ຍິນດີຕ້ອນຮັບສູ່ EP ທີ 3 ຂອງທຣິບອົນລະເວງ. ເລີ່ມຕົ້ນເຊົ້າມື້ໃໝ່ດ້ວຍການເດີນທາງໄປແຖວໆ Garden by the Bay ພ້ອມກັບຊົມວິວງາມໆທີ່ສິງກະໂປ. ຄົນທີ່ໄດ້ເບິ່ງ EP ທີ 2 ໜ້າຈະຮູ້ເນາະວ່າມັນເກີດຫຍັງຂຶ້ນມາກ່ອນໜ້ານີ້ແດ່. ເພາະສະນັ້ນ ມື້ນີ້ເຮົາກໍຫວັງວ່າມັນຈະເປັນມື້ທີ່ຮາບລື່ນ ແລະ ດຳເນີນໄປດ້ວຍດີ. ໂດຍມື້ນີ້ແມ່ນເຮົາຈະມີຄົນນຳພາເປັນອ້າຍຄົນໄທທີ່ເປັນນັກສຶກສາຢູ່ NUS ຫຼື ມະຫາໄລແຫ່ງຊາດຂອງສິງກະໂປນັ້ນເອງ. ຢູ່ນີ້ເຮົາກໍບໍ່ໄດ້ເຮັດຫຍັງຫຼາຍ, ເຮົາມາເນັ້ນຊົມວິວເມືອງເທິງໆນີ້ ເຊິ່ງງາມແຮງ, ເຫັນທຸກຈຸດແລນມາກເລີຍ. ໃຜທີ່ມັກຖ່າຍຮູບບ່ອນນີ້ກໍແມ່ນບ່ອນທີ່ເຮົາຢາກແນະນຳອີກບ່ອນໜຶ່ງເລີຍ. ແຕ່ກ່ອນຈະມາຮອດນີ້ກໍຕ້ອງໄດ້ຍ່າງຂຶ້ນ, ເຊິ່ງກໍເມື່ອຍຢູ່ໃດ໋ ສຳລັບຄົນບໍ່ຄ່ອຍອອກກຳລັງກາຍຄືເຂົານະ. ບັນຍາກາດຢູ່ນີ້ແມ່ນຮົ່ມເຢັນດີ ເປັນຕາມາເຮັດປິກນິກແຮງໃນມື້ທີ່ອາກາດດີໆນະ. ເປັນອີກບ່ອນໜຶ່ງທີ່ລວມຄວາມງາມຂອງວິວຈາກທັງທ້ອງຟ້າ, ທະເລ, ແມ່ນ້ຳ ແລະກະວິວຂອງໂຕເມືອງ. ເອີ້ນວ່າໃຜມາບ່ອນນີ້ກໍຄືສ່ຳວ່າເກັບຄົບທຸກບ່ອນເລີຍແຫຼະ. ໃຜທີ່ຢາກມາທ່ຽວສິງກະໂປໃນມື້ຊິວໆ ສະບາຍໆ ກໍມາໝ່ອງນີ້ໄດ້ເລີຍ ເພາະວ່າສາມາດຍ່າງໄປທີ່ Marina by the Bay ກໍໄດ້ ເພາະວ່າມັນໃກ້ໆກັນ ກໍສາມາດໄປທ່ຽວຕໍ່ເລີຍຫຼັງຈາກມາບ່ອນນີ້. ວາບມາທີ່ Marina by the Bay ແລ້ວ ເຊິ່ງບ່ອນນີ້ແມ່ນເຮົາມາດ້ວຍການຍ່າງເນາະ ເພາະວ່າມັນບໍ່ໄກຈາກບ່ອນທີ່ຢູ່ເມື່ອກີ້ນີ້ປານໃດ. ທຳອິດເຮົາອາດຈະເຂົ້າໄປເບິ່ງດົງທີ່ມັນມີດອກໄມ້ຫຼາຍໆຫັ້ນນະ ແຕ່ວ່າສຽງສ່ວນຫຼາຍພັດບໍ່ຢາກເຂົ້າໄປ, ອ້າຍລາວເລີຍພາໄປບ່ອນອື່ນ. ໃຈຈິງເຂົານະຢາກໄປຫຼິ້ນເອງ ເພາະວ່າເວລາມັນມີໜ້ອຍ ເຂົາຢາກທ່ຽວໃຫ້ມັນທົ່ວ, ແຕ່ອີກໃຈໜຶ່ງກໍຢາກໄປຫຼິ້ນກັບຄົນໃນກຸ່ມຄືກັນ ເລີຍຕັດສິນໃຈໄປກັບເຂົາເຈົ້າເອົາ. ອ້າຍລາວເລີຍພາຂຶ້ນລົດໄຟໄປແຖວໆ Orchid ນີ້ແຫຼະ ແລ້ວຫຼັງຈາກນັ້ນກໍມີແຕ່ຍ່າງ ຍ່າງ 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 ແລ້ວກໍຍ່າງ ຈົນຮອດຄາເຟໂຕນີ້ ເຊິ່ງມີອາຫານບັກຫຼາຍໆເລີຍ ມີແຕ່ແນວເປັນຕາແຊບ ແລ້ວກໍພາກັນນັ່ງກິນຂະໜົມທີ່ແບບຈ່າຍເອງບໍ່ໄດ້ນຳ ຍ້ອນວ່າເຂົາເຈົ້າບໍ່ຮັບເງິນສົດ ກໍເລີຍຕ້ອງໃຫ້ອ້າຍລາວຊ່ວຍຈ່າຍ QR ໃຫ້ກ່ອນ ແລ້ວກໍເອົາເງິນສົດໃຫ້ອ້າຍລາວເນາະ. ຫຼັງຈາກກິນແລ້ວກໍເຂົ້າສູ່ຊ່ວງເວລາແຫ່ງຄວາມທໍລະມານ ຄືເຂົານະຖືເຄື່ອງມາຫຼາຍ ມັນເລີຍຄ່ອນຂ້າງໜັກ ແລ້ວຕ້ອງມາຍ່າງແບບ ຍ່າງບັກຫຼາຍໆ ຍ່າງແບບມາລາທອນເລີຍນະ ກໍຄືພ້ອມຕາຍແບບທັນທີທັນໃດເລີຍ ແລ້ວພາຂຶ້ນພູຂຶ້ນຜາພ້ອມກັບກະເປົາທີ່ໂຄດໜັກ ສະພາບເຂົາຕອນນີ້ເລີຍ ໃຜເຫັນແບບ ໃຜເຫັນກໍວ່າຕາຍ. ຍ່າງກັນປະມານຊົ່ວໂມງໜຶ່ງ ແລ້ວກໍໃກ້ຮອດຍາມໄປມະຫາໄລ ອ້າຍລາວເລີຍພາລົງເຂົາ ພາແວະໄປຫ້າງແຖວໆນັ້ນເບິ່ງ. ຍ່າງເລາະຫ້າງປະມານໜຶ່ງ ລະຫວ່າງຖ້າລົດມາຮັບເນາະ ແລະ ຕອນນີ້ສິ່ງທີ່ທຸກຄົນເຫັນກໍຄືສ່ວນໜຶ່ງຂອງມະຫາໄລແຫ່ງຊາດສິງກະໂປ. ຕາມທີ່ທາງໂຄງການບອກເນາະ ແມ່ນເຮົາຈະໄດ້ມາເຮັດກິດຈະກຳກັບນັກສຶກສາຢູ່ນີ້ ແຕ່ຄວາມຈິງແມ່ນເລື່ອງຂີ້ຕົວະທັງນັ້ນເລີຍ. ແລ້ວກິດຈະກຳກໍເປັນສິ່ງທີ່ມີຢູ່ແລ້ວ ບໍ່ແມ່ນຕັ້ງເຮັດໃຫ້ພວກເຮົາ. ມັນເປັນເລື່ອງທີ່ເປັນຕາດ່າແຮງ ແຕ່ໂຕການມັນເຮັດແບບງຽບໆຢູ່ນະ ບໍ່ປາກບໍ່ເວົ້າ ບໍ່ຍອມແບບຕິດຕໍ່ຫຍັງເລີຍນະ ພວກເຂົາກໍເລີຍເຮັດຫຍັງບໍ່ໄດ້ ແລ້ວເຂົາກໍມີຫຼາຍເລື່ອງຕ້ອງເຮັດນຳ ເລີຍພະຍາຍາມປ່ອຍວາງຢູ່. ເຮີ້ຍ ເຂົາຕ້ອງໄປກິນເຂົ້າກັບນ້າບ່າວເນາະ ເພິ່ນຢູ່ສິງກະໂປ ເພິ່ນກໍເລີຍນັດໄປເຈີ ເລີຍແບບຂໍໃຫ້ຄົນຂັບລົດຈອດແຖວນັ້ນໃຫ້ແດ່ ແຕ່ພັດບໍ່ຍອມຊ່ວຍ ກໍເລີຍ ເອີ ຢ່າມັນ ດຽວເຂົາໄປເອງກໍໄດ້. ເຂົາເລີຍຕ້ອງເດີນທາງຈາກສະໜາມບິນໄປພຸ້ນ ໃຊ້ເວລາຕັ້ງວ່າຊົ່ວໂມງໜຶ່ງ. ອັນນີ້ກໍເປັນສະພາບເຂົາເນາະ ທີ່ລຸຍດ່ຽວຈາກສະໜາມບິນຊາງນີຈົນມາຮອດສະຖານທີ່ທີ່ນັດໄວ້ກັບນ້າບ່າວ ເຊິ່ງກຳລັງຈະໄປກິນເຂົ້ານຳກັນເນາະ ຢູ່ພລາຊາສິງກະໂປຣາເນາະ. ເຊິ່ງການພົບປະກັນກັບນ້າບ່າວຖືເປັນໜຶ່ງເລື່ອງດີໆທີ່ເກີດຂຶ້ນເລີຍ ຍ້ອນວ່າເຮົາໄດ້ກິນອາຫານດີໆນັ້ນເອງ. ລະຫວ່າງກິນກະລົມກັນເລື້ອຍເປື່ອຍນັ້ນແຫຼະ. ທີ່ຈິງເຂົາກໍຄິດວ່າ ຖ້າຍັງບໍ່ເດິກຫຼາຍ ຈະໄປລວມໂຕກັບເຂົາເຈົ້າເດ້ ຢູ່ແຖວເມີລາຍອອນ ພວກສະຖານທີ່ທ່ອງທ່ຽວທີ່ແບບງາມໆຕອນເດິກເນາະ. ແຕ່ວ່າຝົນພັດຕົກ ຕົກໜັກອີກໃດ໋. ສຸດທ້າຍນ້າບ່າວເຂົາເລີຍເອີ້ນແກຣັບໄປສົ່ງຢູ່ບ່ອນພັກໃຫ້. ເສຍໃຈນະ ມັນຍັງບໍ່ເດິກປານນັ້ນຊ້ຳ ແຕ່ຝົນພັດຕົກ ມີແຕ່ແນວບໍ່ເປັນໃຈທັງນັ້ນເລີຍ.